ການກຽມໂຕໃຫ້ພ້ອມກ່ອນເຄື່ອນລົດອອກ. ກວດກາຕຳແໜ່ງເກຍໃຫ້ຢູ່ຕຳແໜ່ງວ່າງ, ພ້ອມທັງໃສ່ສາຍຮັດນິລະໄພໃຫ້ຮຽບຮ້ອຍ. ໃຫ້ນັກສອບເສັງປັບເບາະນັ່ງ, ປັບແວ່ນດ້ານຂ້າງ ແລະ ແວ່ນຫຼັງໃຫ້ເໝາະສົມ. ເມື່ອພ້ອມແລ້ວກໍໃຫ້ຕິດຈັກລົດ, ປົດເບຣກມືກ່ອນເຄື່ອນລົດອອກ. ຈຸດ 41 ການກຽມພ້ອມກ່ອນເຄື່ອນລົດອອກ. ຈາກຈຸດເລີ່ມຕົ້ນ ໃຫ້ເປີດໄຟສັນຍານລ້ຽວຊ້າຍກ່ອນລົດອອກຈຸດເລີ່ມຕົ້ນ 3 ວິນາທີ ແລະ ຄ່ອຍເຄື່ອນລົດອອກ. ຈຸດ 42 ການຢຸດລົດໃຫ້ຢູ່ທາງໜ້າເສັ້ນຢຸດ. ໃຫ້ເປີດໄຟສັນຍານລ້ຽວຂວາກ່ອນລົດເຂົ້າຈຸດ 3 ວິນາທີ. ໃຫ້ຫົວລົດຢູ່ຫ່າງຈາກເສັ້ນຢຸດບໍ່ເກີນ 1 ແມັດ. ຢຸດລົດໃຫ້ຢູ່ກັບທີ່ຢ່າງໜ້ອຍ 3 ວິນາທີ. ຈາກນັ້ນເປີດໄຟສັນຍານລ້ຽວຂວາກ່ອນເຄື່ອນລົດອອກ 3 ວິນາທີ ແລະ ໃຫ້ປິດໄຟສັນຍານລ້ຽວຂວາຫຼັງຈາກລົດເຄື່ອນອອກ 3 ວິນາທີ. ຈຸດ 43 ການຢຸດລົດ ແລະ ເຄື່ອນລົດອອກເທິງທາງເນີນ ຫຼື ຄ້ອຍສູງຊັນ. ໃຫ້ນັກສອບເສັງຂັບມາຢຸດຢູ່ບ່ອນເສັ້ນທີ່ກຳນົດໄວ້ ຫ່າງຈາກເສັ້ນບໍ່ເກີນ 1 ແມັດ. ກໍລະນີຢຽບເສັ້ນ ຫຼື ຫ່າງຈາກເສັ້ນເກີນ 1 ແມັດ ຈະຖືກຕັດ 10 ຄະແນນ. ຈາກນັ້ນໃຫ້ດຶງເບຣກມືຂຶ້ນເພື່ອໃຫ້ລົດຢຸດ 5 ວິນາທີ, ບໍ່ໃຫ້ລົດຖອຍ, ເກຍໃຫ້ຢູ່ໃນຕຳແໜ່ງວ່າງ. ໃຫ້ເຂົ້າເກຍ ແລະ ປົດເບຣກມື, ຄ່ອຍເຄື່ອນລົດອອກ ໂດຍບໍ່ໃຫ້ລົດໄຫຼລົງຄ້ອຍເກີນ 30 ຊັງຕີແມັດ. ຖ້າລົດໄຫຼກາຍເສັ້ນທີ່ກຳນົດໄວ້ຈະຖືກຕັດ 35 ຄະແນນ. ຈຸດ 44 ການຂັບລົດເຂົ້າທາງຄົດລ້ຽວຮູບໂຕ Z. ໃຫ້ເປີດໄຟສັນຍານລ້ຽວຊ້າຍກ່ອນເຂົ້າຈອດ 3 ວິນາທີ. ໃຫ້ຂັບລົດເຂົ້າໄປຕາມທາງທີ່ກຳນົດໄວ້ ໂດຍບໍ່ໃຫ້ຢຽບເສັ້ນຂອບທາງ, ດາດຂອບທາງ ແລະ ຂຶ້ນຂອບທາງເດັດຂາດ. ຈາກນັ້ນໃຫ້ເປີດໄຟສັນຍານລ້ຽວຂວາກ່ອນອອກຈາກຈຸດ 3 ວິນາທີ. ຈຸດ 45 ການຂັບລົດເຂົ້າທາງໂຄ້ງຮູບຕົວ S. ໃຫ້ເປີດໄຟສັນຍານລ້ຽວຊ້າຍກ່ອນເຂົ້າຈຸດ 3 ວິນາທີ. ໃຫ້ຂັບລົດໄປຕາມທາງທີ່ກຳນົດໄວ້ ໂດຍບໍ່ໃຫ້ຢຽບເສັ້ນຂອບທາງ, ດາດຂອບທາງ ແລະ ຂຶ້ນຂອບທາງເດັດຂາດ. ຈາກນັ້ນໃຫ້ເປີດໄຟສັນຍານລ້ຽວຂວາກ່ອນອອກຈາກຈຸດ 3 ວິນາທີ. ຈຸດ 46 ການຂັບລົດຖອຍຫຼັງເຂົ້າຈອດຂະໜານກັບຂອບທາງ ຮູບຕົວເຊ. ໃຫ້ເປີດໄຟສັນຍານລ້ຽວຂວາກ່ອນເຂົ້າຈຸດ 3 ວິນາທີ ແລະ ກຳນົດໃຫ້ຂັບລົດຖອຍຫຼັງເຂົ້າ. ຖ້ານັກສອບເສັງບໍ່ຂັບລົດເຂົ້າທ່າບັງຄັບທີ່ກຳນົດໄວ້ນີ້ ຈະຖືກຕັດ 35 ຄະແນນ. ໃຫ້ຂັບລົດເຄື່ອນໄປທາງໜ້າ ແລະ ຖອຍຫຼັງເຂົ້າ ໂດຍບໍ່ໃຫ້ລໍ້ໜ້າຂວາ, ລໍ້ຫຼັງຂວາດາດຂອບທາງ ແລະ ໃຫ້ລໍ້ໜ້າຂວາ, ລໍ້ຫຼັງຂວາ ຢຽບເສັ້ນທີ່ກຳນົດໄວ້ ແລະ ດຶງເບກມືເພື່ອໃຫ້ລົດຢຸດ 5 ວິນາທີ. ກໍລະນີລໍ້ໜ້າຂວາ, ລໍ້ຫຼັງຂວາບໍ່ເຖິງເສັ້ນທີ່ກຳນົດໄວ້ ຈະຖືກຕັດ 15 ຄະແນນ. ໃຫ້ເປີດໄຟລ້ຽວຊ້າຍກ່ອນເຄື່ອນລົດອອກ 3 ວິນາທີ. ຈຸດ 47 ການຂັບລົດເຂົ້າຫາເສັ້ນຢຸດລະບົບໄຟອຳນາດ. ຖ້າວ່າພົບທາງແຍກ, ບໍ່ວ່າຊິເປັນທາງແຍກລະບົບໄຟອຳນາດ ຫຼື ທາງຄົນຍ່າງ ແລະ ປ້າຍຈະລາຈອນອື່ນໆກໍຕາມ, ໃຫ້ຢຸດລົດ ໂດຍບໍ່ໃຫ້ຫົວລົດຢຽບເສັ້ນ ຫຼື ຫ່າງຈາກເສັ້ນບໍ່ເກີນ 1 ແມັດ. ເມື່ອນັກສອບເສັງເຫັນສັນຍານໄຟຂຽວແລ້ວ, ໃຫ້ເປີດໄຟສັນຍານລ້ຽວຊ້າຍ, ເຄື່ອນລົດອອກພາຍໃນເວລາ 3 ວິນາທີ. ຫາກນັກສອບເສັງລະເມີດໄຟອຳນາດ ຈະຖືກຕັດ 35 ຄະແນນ. ຈຸດ 48 ການຂັບຂີ່ຖອຍຫຼັງເຂົ້າມຸມ 90 ອົງສາ, ຮູບຕົວເຕ້. ໃຫ້ເປີດໄຟສັນຍານລ້ຽວຂວາກ່ອນເຂົ້າຈຸດ 3 ວິນາທີ. ຂັບລົດໄປຕາມຮູບທີ່ກຳນົດໄວ້ ໂດຍເຄື່ອນລົດໄປທາງໜ້າ, ບໍ່ໃຫ້ລໍ້ໜ້າ, ລໍ້ຫຼັງລົດຕຳຂອບທາງ. ຖອຍຫຼັງເຂົ້າຈອດ ໂດຍໃຫ້ລໍ້ຫຼັງຊ້າຍ ແລະ ລໍ້ຫຼັງຂວາ ຢຽບເສັ້ນທີ່ກຳນົດໄວ້ ແລະ ຢຸດຢ່າງໜ້ອຍ 5 ວິນາທີ. ກໍລະນີຖອຍຫຼັງເຂົ້າຈອດ, ລໍ້ຫຼັງຊ້າຍ ຫຼື ລໍ້ຫຼັງຂວາ ຢຽບເສັ້ນທີ່ກຳນົດໄວ້ພຽງລໍ້ດຽວ ຫຼື ຈອດກາຍເສັ້ນ ຈະຖືກຕັດ 5 ຄະແນນ. ຖ້າລໍ້ຫຼັງຊ້າຍ ແລະ ຫຼັງຂວາ ຈອດບໍ່ເຖິງເສັ້ນທີ່ກຳນົດໄວ້ ແລະ ເຄື່ອນລົດອອກໄປກ່ອນ ຈະຖືກຕັດ 15 ຄະແນນ. ໃຫ້ເປີດໄຟສັນຍານລ້ຽວຂວາກ່ອນເຄື່ອນລົດອອກ 3 ວິນາທີ. ຈຸດ 49 ການຂັບລົດເຂົ້າຈອດທຽບຂອບທາງ. ໃຫ້ເປີດໄຟສັນຍານລ້ຽວຂວາ ກ່ອນທີ່ຈະເຂົ້າຈອດໃນບ່ອນທີ່ກຳນົດໄວ້ 3 ວິນາທີ. ຢຸດລົດໃຫ້ຂະໜານກັບເສັ້ນຂອບທາງໃນໄລຍະ 30 ຊັງຕີແມັດ ແລະ ໃຫ້ຫົວລົດຫ່າງຈາກເສັ້ນຢຸດບໍ່ເກີນ 1 ແມັດ. ໃຫ້ດຶງເບກມືເພື່ອໃຫ້ລົດຢຸດ 5 ວິນາທີ. ຈຸດ 40 ການຂັບລົດເຂົ້າຈອດ ຈຸດສິ້ນສຸດການສອບເສັງ. ໃຫ້ເປີດໄຟສັນຍານລ້ຽວຂວາ ກ່ອນເຂົ້າຈອດບ່ອນທີ່ກຳນົດໄວ້ 3 ວິນາທີ. ໃຫ້ຫົວລົດຢູ່ຫ່າງເສັ້ນຢຸດບໍ່ເກີນ 1 ແມັດ. ຖ້າເຂົ້າໄປຈອດແລ້ວ ກໍໃຫ້ໃສ່ເກຍວ່າງ, ດຶງເບກມື, ປັບລໍ້ລົດໃຫ້ທ່ຽງ, ປິດໄຟສັນຍານລ້ຽວ ແລະ ມອດຈັກລົດ. ເມື່ອເຫັນວ່າສຳເລັດແລ້ວ, ສຸດທ້າຍໃຫ້ປົດສາຍຮັດນິລະໄພ.